ແມ່ນ ອັນນີ້ລົດຖັງ ສ່ຳນີ້ ປົກກະຕິຂີ້ເໜ້ຍມັນກິນຫຼາຍ ເກີດມາບໍ່ເຄີຍຮູ້ເຄີຍເຫັນ. ອືຫື ບອມບີ້ ພວກເຂົານີ້ບໍ? ສະບາຍດີທຸກຄົນເນາະ ພົບກັບທີມງານພວກເຮົາ ເທບພອນໄຊ. ມື້ນີ້ພິເສດພວກເຮົາມາຫຼິ້ນຢູ່ທີ່ເຊໂປນ ແລ້ວກໍມາມີໂອກາດມາ ຖືວ່າມາຢ້ຽມຊົມຫໍພິພິທະພັນເນາະ ຢູ່ທີ່ບ້ານດົງ ດົງສະຫວັນເນາະ. ແຕ່ວ່າດຽວຈະພາເຂົ້າໄປເບິ່ງນຳກັນວ່າຊິເປັນແນວໃດ. ໄປ let's go. ຂ້າງໃນກໍຊິເປັນໝ່ອງທີ່ເພິ່ນເກັບອາວຸດຕ່າງໆ ສະໄໝສົງຄາມເນາະ ເປັນປີ້ເນາະ ຖືວ່າຄົນລະ 10,000 ສຳລັບຄົນລາວ ເປັນຄົນຕ່າງປະເທດກະຊິລາຄາຕ່າງໄປເນາະ. ໂອເຄ ດຽວໄປເບິ່ງນຳກັນ ໄປ go. ຕອນນີ້ເຮົາກະຍ່າງເຂົ້າມາທາງໃນເນາະ. ເອົ້າ ເຂົາເຮັດຫຍັງກັນ? ນີ້ເນາະ ກໍຊິເປັນປະຫວັດສາດລາວສະໄໝກ່ອນ. ອັນນີ້ກໍຈະເປັນລົດຖີບເກົ່າສະໄໝກ່ອນເນາະ. ໂອ້ ອູ່ນີ້ ອູ່ນີ້ບໍ່ແມ່ນສະໄໝນີ້ຕິ ອູ່ນີ້. ສະໄໝນີ້ອູ່. ເອີ ອູ່ໝານີ້ແປກໆຢູ່. ອັນນີ້ກໍໜ້າຈະເປັນຜູ້ປັ້ນຂີ້ເຜິ້ງ. ອັນນີ້ຈະເປັນລູກປືນ. ໂອ້ໂຫ ເກີດມາກຳລັງເຄີຍເຫັນແຫຼະ. ແມ່ນແລ້ວ. ແມ່ນ. ໂອ້ ດີແລ້ວເຮົາເກີດໃນຍຸກນີ້ນະ. ຈື່ນ້ອງເດີ. ໂອ້ ອັນນີ້ຂອງແທ້ໂຕນີ້ ແບບຜ່ານສຶກສົງຄາມມາອີ່ຫຼີເລີຍນີ້. ກາງຄືນບໍ່ຢ້ານບໍ່ວະ? ກາງຄືນນີ້ເປັນຕາຢ້ານເນາະ ແບບລຸກຂຶ້ນມາຍ່າງເນາະ ໂອ້ຍ. ໃຊ້ໄດ້ຢູ່. ໂອ້ ຄັກແທ້ວະ ວິຈິດບັນຈົງ. ອັນນີ້ເພິ່ນເອົາເຫດການແທ້ມາໃຫ້ເບິ່ງໄດ້ນີ້ ເບິ່ງໃນຮູບກະຮູ້. ນີ້ ອັນນີ້ຈະເປັນປືນແທ້ທີ່ເຄີຍຜ່ານເສິກສົງຄາມມາແລ້ວນີ້. ແມ່ນເລີຍແມ່ນບໍ່? ເອົາ ບໍ່ແມ່ນປືນເຫຼັກຫວາ? ນີ້ບໍ່ແມ່ນຖັງກະແລັມເດ້ນີ້. ອັນນີ້ກໍຄືໄຟທີ່ເຂົາສ່ອງຂຶ້ນມານີ້ ເພື່ອໃຫ້ເຫັນພາບໂຕນີ້ ນີ້ເຫັນບໍ່? ເຫັນບໍ່? ຈະເຫັນພາບແບບຊັດເຈນເລີຍ ເຫັນບໍ່? ຖ້າວ່າເພິ່ນປິດໄຟນີ້ກໍຈະບໍ່ເຫັນພາບເລີຍນີ້ ຕາມຄວາມສັນນິຖານ. ມັນເປັນຮູບກ້ອງຕະກີ້. ເອີ ເປັນຮູບແບບສະໄໝຕະກີ້ ແບບຟິມມັນຍັງບໍ່ທັນແບບ ອັນນີ້ທັນສະໄໝປານໃດນະ. ຕ້ອງອາໄສໄຟນີ້ສ່ອງໃສ່ນີ້. ຖືວ່າທັນສະໄໝ ດຽວນີ້ກ້ອງຖ່າຍຮູບໄປໃຫ້ເບິ່ງ. ແມ່ນ. ນີ້ກໍໜ້າຈະເປັນແຜນທີ່ ຫ້າມຈັບວັດຖຸ. ໂອ້ ອັນຕະລາຍແຮງ ເປັນພາບທີ່ແບບເປັນຕາຢ້ານແຮງ ເພາະມີແຕ່ລະເບີດ. ເດ້ ເຫັນບໍ່? ອັນນີ້ເນາະ. ນີ້ກໍຈະເປັນພາບປະຫວັດສາດ. ອັນນີ້ ໃຊ້ເວລາງົມຫົວເລີຍ. ກຸ້ມໃຈເດ້. ທະຫານ ສົງຄາມ ສິ້ນຫວັງຕໍ່ບັນຮົບ. ໂອ້ ອັນນີ້ແມ່ນເສຍຊີວິດແນ່ນອນເນາະ. ນີ້ ອັນນີ້ຈະແມ່ນໄດ້ໄຊຊະນະ. ນີ້ ໂອ້ໂຫ ຂອງແທ້. ເບນະ ອີເບບໍ່ນີ້? ໂອ້ ນີ້ ນີ້ ຈັກເປັນສັດຕູຢູ່ທຸງດອຍ 500. ບ້ານປ່າໄລ່ ໂອ້ ແລ້ວເຮົາກໍ ນີ້ແຫຼະ ເຊໂປນ. ໂອ້ໂຫ ຈັກເປັນສັດຕູຢູ່. ອັນນີ້ແມ່ນພາບຈຳລອງທີ່ສົມຈິງທີ່ສຸດນີ້ນະ ເອົາຈາກເຫດການຈິງມາວາດເລີຍນີ້. ຕໍ່ສູ້ແບບບໍ່ຢ້ານໃຜເລີຍ ສຸດຍອດຫຼາຍ. ບໍ່ວ່າຈະເປັນຍົນ ລົດຖັງ ອີ່ຫຍັງຕ່າງໆ. ອັນນີ້ແມ່ນຝີມືແບບລ້ວນໆເລີຍ ແບບແຕ້ມແບບສົດໆເລີຍນີ້. ເອີຍ ມົວແຕ່ຖ່າຍ. ນີ້ ອັນນີ້ກໍໜ້າຈະແມ່ນຕອນໄດ້ໄຊຊະນະ ແລ້ວກະພາກັນຟ້ອນນີ້. ອັນນີ້ຄືປືນທີ່ໃຊ້ຈິງໃນເຫດການຈິງເນາະ ສະໄໝສົງຄາມນະ. ອັນນີ້ຈະເປັນເບາະລົດຖັງແຫຼະ ເບິ່ງຊົງສະໄໝກ່ອນ. ກໍຈະເປັນປະມານນີ້ນະ. ຜູ້ໃດທີ່ບໍ່ເຄີຍເຂົ້າມາກໍລອງມາສຳຜັດເບິ່ງເນາະ. ທາງບອສເຮົາມາເບິ່ງດ້ວຍຕົວເອງ. ແມ່ນ. ຮອດລາວບາວ ເຂດນອກສຸດອຳປະໄລ ທາງນັ້ນຮອດເມືອງນອງ ທາງນັ້ນຄືບາລາງ. ໃຊ້ທາງທີ່ເຮົາໄປເມືອງນອງແຕ່ລະເທື່ອນະ. ດ້ວຍທາງສີແດງ. ສີແດງ. ເປັນເຊໂປນບໍ່? ທາງສີແດງ. ຂະຍ້ອນວ່າລະເບີດມັນຫຼາຍເນາະ. ເຈົ້າຕິ. ຄວາມເປັນມະນຸດສະທຳຂອງທະຫານລາວ ແມ່ນຕອນນີ້ ອາດຈະເຈັບບາດແຜທີ່ຕອນສູ້ຮົບກັນຢູ່. ແມ່ນລະ ຖືກລູກປືນອີ່ຫຍັງເນາະ. ອາວຸດສົງຄາມ ແທ້ ອາວຸດສົງຄາມ. ອັນນີ້ຂອງແທ້ເລີຍ ຜ່ານເສິກສົງຄາມແທ້ເລີຍ. ອັນນີ້ຫຍັງ? ກະບອກຂອງປືນເລີຍ. ນີ້ຈະແມ່ນການໄວ້ອາໄລໃຫ້ກັບນັກຮົບທີ່ເສຍຊີວິດໄປແລ້ວ. ກັບນັກຮົບ ອາສາສະໝັກຫວຽດນາມກັບຄືນປະເທດ. ໂອ້ໂຫ. ລາວບາວ. ສະບາຍດີເນາະ ອັນແມ່ນສະຫາຍອາກູນ ວິລະຊົນແຫ່ງຊາດ. ອັນນີ້ຄືປະຫວັດສາດ ປຶ້ມປະຫວັດສາດເນາະ. ຜູ້ໃດຢາກສຶກສາກໍລອງຫາມາອ່ານເບິ່ງ. ມິດຕະພາບແບບພິເສດ. ໂອ້ ມີແຕ່ສະໝຸດ ອັນນີ້ຂຽນປະຫວັດສາດໄວ້. ອັນນີ້ກໍຄືເຄື່ອງແພດສະໄໝກ່ອນ. ໂອ້ ກະໂອ້ນີ້ມີໄວ້ຫຍັງ? ໂຄດເອກຍໍ. ສຳລັບຄລິບນີ້ກໍຊິໄດ້ຈົບພຽງເທົ່ານີ້ເນາະ. ຫຼັງຈາກທີ່ພວກເຮົາເຂົ້າໄປສຳຫຼວດເບິ່ງຢູ່ໃນຫໍພິພິທະພັນ ກໍມີຫຼາຍສິ່ງຫຼາຍຢ່າງທີ່ເຮົາບໍ່ເຄີຍເຫັນ ບໍ່ວ່າຈະເປັນລະເບີດແດ່ ແລ້ວກະປະຫວັດສາດຕ່າງໆ ສະໄໝກ່ອນ ທີ່ເຮົາຍັງບໍ່ທັນເກີດ ສະໄໝພໍ່ແມ່ເຮົາພຸ້ນລະເນາະ. ຖືວ່າເພິ່ນກໍຕໍ່ສູ້ ຕໍ່ສູ້ກູ້ຊາດມາໃຫ້ພວກເຮົາຢູ່ໄດ້ທຸກມື້ນີ້ ກໍຖືວ່າສຸດຍອດຫຼາຍເນາະ. ກະຊິຈົບພຽງເທົ່ານີ້ເນາະ. ໂອກາດໜ້າພໍ້ກັນໃໝ່ໃນຄລິບຕໍ່ໄປ. ໂອເຄ ບາຍ.